ບາຍດີ ກໍພົບກັບຈັນຈິເມໂມອີກແລ້ວເນາະ. ມື້ນີ້ເຫັນບໍ່ ຈັນຈິໃສ່ຊຸດຈີນ. ເຂົາເອີ້ນຊຸດນີ້ແມ່ນຊຸດຫຍັງເນາະ? ເຂົາເອີ້ນກີເຜົາບໍ? ປະມານນີ້ ກະຊິມີແຖບແດງ ເປັນສັນຍະລັກໃນກຸດຈີນແຫຼະ. ກຸດຈີນກະຈະມັກມີສີແດງ ສ່ວນຫຼາຍໄປໃສກະຊິເຫັນສີແດງເຕັມເມືອງເລີຍ. ເຊິ່ງກຸດຈີນໃຜກະຮູ້ແລ້ວເນາະວ່າເປັນປີໃໝ່ເນາະ ຂອງຄົນຫວຽດກັບຄົນຈີນ ເປັນມື້ທີ່ສຳຄັນຂອງເຂົາເຈົ້າແຫຼະ. ການສະເຫຼີມສະຫຼອງຂອງເຂົາເຈົ້າກະຊິມີແບບເຊີດສິງໂຕ, ເຊີດມັງກອນ, ໄຫວ້ບັນພະບຸລຸດ ແລ້ວກະໄຫວ້ຜີບໍ່ມີຍາດ ແລ້ວກະການໂຮມໂຕເນາະ ທີ່ພົບກັນໃນມື້ກຸດຈີນ ແລ້ວກະຊິມີແຈກອັ່ງເປົາກັນ. ຕອນຍັງນ້ອຍຂອງແກ້ມກະຄື ໂອ້ຍ ປານໃດຊິຮອດກຸດຈີນເພື່ອຊິໃຫ້ໄດ້ອັ່ງເປົານັ້ນເອງ. ແຕ່ວ່າທຸກມື້ນີ້ນະ ກະໄດ້ແຈກຈ້າ. ເຊິ່ງປີນີ້ເນາະ ກະຄືຮູ້ ເຂົາເອີ້ນວ່າປີຊວດ ຫຼືວ່າປີໜູ. ເຊິ່ງທີ່ແກ້ມຮູ້ມານີ້ນະ ປີໜູປີນີ້ນະ ເປັນປີແບບໜູທອງ ບໍ່ແມ່ນໜູທອງທຳມະດາໃດ ໜູທັບທອງຈ້າ. ສຳລັບໃຜທີ່ວ່າມີລູກໃນປີນີ້ນະ ຈະເຮັງໆ ລວຍໆ. ແບບນີ້ ເວລາເຮົາໄຫວ້ເນາະ ຫຼືວ່າເຮົາຂໍພອນຈາກຜູ້ໃຫຍ່ ຊິເວົ້າວ່າ ໃຫ້ເຮັງໆ ລວຍໆ ສຸຂະພາບແຂງແຮງ ແລ້ວຜູ້ໃຫຍ່ເຂົາເຈົ້າກະຊິອວຍພອນເຮົາຄືນມາ. ຫຼືວ່າການທີ່ວ່າເຮົາແຈກອັ່ງເປົານີ້ນະ ເຮົາແຈກເພື່ອໃຫ້ຄົນທີ່ວ່າໄດ້ຮັບນະ ອວຍພອນເຮົາກັບມາ ແລ້ວເຮົາກະຊິໄດ້ເພີ່ມພູນທະວີຂຶ້ນອີກ ຄວາມເຮັງ ຄວາມລວຍ ຄວາມສຸຂະພາບດີນະຈ໊ະ. ຕາມທີ່ຮູ້ມາກະປະມານສ່ຳນີ້ນີ້ແຫຼະ. ແຕ່ວ່າມື້ນີ້ນະ ແກ້ມຊິພາໄປໄຫວ້ເນາະ ຮັບໂຊກຮັບໄຊ ຢູ່ທີ່ວັດຈີນ ຢູ່ທີ່ຮອງຄ່ານັ້ນເອງ. ມື້ນີ້ແກ້ມຊິພາໄປເດີ ແລະ ລອງໄປເບິ່ງກັນເລີຍວ່າຊິພາໄປໄຫວ້ ການໄຫວ້ມີຈັ່ງໃດແດ່. ໂອເຄ ໄປເບິ່ງກັນເລີຍ. ໂອເຄເນາະ ຕອນນີ້ຈັນຈິກະໄດ້ມາຮອດວັດຈີນແລ້ວ. ກ່ອນອື່ນໝົດ ຈັນຈິກະຊິມາບໍລິຈາກໂລງສົບກ່ອນ. ການທີ່ບໍລິຈາກໂລງສົບເນາະ ອັນແນ່ໆກະຄືເຮັດໃຫ້ເຮົາມີຄວາມສະບາຍໃຈທີ່ເຮົາໄດ້ເຮັດບຸນ ຫຼືວ່າເຮົາໄດ້ຊ່ວຍເຫຼືອຄົນອື່ນ. ອັນທີສອງ ແມ່ນເລື່ອງການງານຂອງເຮົາກະຈະໄດ້ລາບລື່ນ ຫຼືວ່າການທີ່ວ່າບໍລິຈາກໂລງສົບນີ້ນະ ເຮົາຂໍຫຍັງ ປາດຖະໜາຫຍັງ ເຮົາກະຊິໄດ້ອັນນັ້ນເນາະ. ໂອເຄ ໄປກັນເລີຍ ໄປບໍລິຈາກ ໄປບໍລິຈາກ. A few moments later. ນີ້ໄດ້ໃບບໍລິຈາກໂລງສົບມາແລ້ວ. ໂອເຄ ສະບາຍໃຈລະ. ມັນກະຊິຂຶ້ນໄປໄຫວ້ທາງເທິງ. ມາເບິ່ງກັນເລີຍວ່າເຄື່ອງໄຫວ້ເຮົານັ້ນຊິມີຫຍັງແດ່. ໄປ ໄປ. ຕອນນີ້ເນາະ ຈັນຈິກະມາຢູ່ໃນວັດຈີນແລ້ວ. ອັນນີ້ແມ່ນເຄື່ອງທຸກຢ່າງທີ່ຈັນຈິເອົານຳມາຖວາຍນະຈ໊ະ. ແລະໂຕນີ້ເນາະ ສະເພາະຄືເຂົ້າສານ ອາຫານແຫ້ງ ມີນ້ຳແດງ ນ້ຳຂຽວ ແລ້ວກະມີທູບທຽນເນາະ. ທູບທຽນທີ່ເອົາມາຫຼາຍໆຂະໜາດນີ້ນະ ແມ່ນແບບວ່າເຮົາໃຊ້ຂອງເພິ່ນ ແລ້ວເຮົາກະເອົາມາແທນເພິ່ນ. ສ່ວນນ້ຳມັນທີ່ເອົາມາຕຸກໃຫຍ່ຂະໜາດນີ້ຫັ້ນນະ ແມ່ນເອົາໄປຢອດນ້ຳມັນຕະກຽງ ເພື່ອໃຫ້ແບບຊີວິດແບບລື່ນໄຫຼ ຈະເລີນຮຸ່ງເຮືອງອີ່ຫຍັງຊີ້ແຫຼະ ເຂົາເຈົ້າຖືກັນມາ. ສ່ວນໝາກໄມ້ເນາະ ຈະເລືອກເປັນ ສ່ວນຫຼາຍຈະແມ່ນໝາກໄມ້ສີແດງ ເພາະວ່າໝາກໄມ້ສີແດງນີ້ນະ ຄົນຈີນຫັ້ນນະ ເຂົາເຈົ້າຖືແບບວ່າສີທີ່ແຫ່ງໂຊກລາບເນາະ ກະເລີຍແບບຄຶດເອົາວ່າ ຕ້ອງເອົາໝາກໄມ້ສີແດງມາຖວາຍເພິ່ນ. ສ່ວນໝາກກ້ຽງກະ ຄົນຈີນເຂົາເຈົ້າຖືວ່າແມ່ນເງິນເນາະ. ໂອເຄ ໄປເບິ່ງກັນເລີຍວ່າຈັນຈິນະ ຊິໄຫວ້ຈັ່ງໃດແດ່ ແລ້ວເປັນແນວໃດ ກະລອງໄປເບິ່ງກັນເລີຍນະ. ຕອນນີ້ເນາະ ເຮົາກະມາໄຫວ້ ຈັບທູບທີ່ວ່າເພິ່ນໃຫ້ເປັນກຳນີ້ນະ ແລ້ວໄປຈຸດ. ອັນນີ້ກະສິ່ງທີ່ເຮົາໄຫວ້ ເຮົາກະມາປະໄວ້ນີ້. ອັນນີ້ເນາະ ເຮົາກະຊິມາເວົ້າວ່າເຮົາຫັ້ນນະ ຊື່ຫຍັງ ຊື່ຫຍັງ ກະບອກເພິ່ນ ອະທິຖານພອນ. ຕໍ່ໄປເຈົ້າແມ່ກວນອິມ. ອັນນີ້ກະສາມດອກ ແລ້ວບັດນີ້ກະໄປແປດຊຽນເນາະ. ເທບແປດຊຽນກະເລື່ອງແບບປະສົບຜົນສຳເລັດໃນໜ້າທີ່ວຽກງານ ກາຍເປັນຊ່ວຍເຮົາເນາະ. ໃຜທີ່ວ່າບໍ່ດີ ທີ່ວ່າບໍ່ດີກັບເຮົາ ພໍດຽວ ແລ້ວກະຈົ່ງປິວອອກໄປເລີຍ. ສາທຸ. ນີ້ຫຼັງຈາກເຮົາແລ້ວນີ້ ເຮົາກະອອກໄປທາງນອກໄປ. ອັນນີ້ແມ່ນ ເຂົາເອີ້ນມາວ່າໄຫວ້ທາງນອກ ກໍແມ່ນການທີ່ວ່າໄຫວ້ຟ້າດິນ. ປັກທູບຫ້າດອກ ເພິ່ນວ່າປັກທູບຫ້າດອກ. ຢູ່ນີ້ກໍແບບມັນຈະມີແບບ ເຖິງຄົນຈະຫຼາຍກໍຢ່າ ແຕ່ວ່າຄວາມສະຫງົບງຽບກໍຍັງມີຢູ່. ເຂົ້າມາແລ້ວຮູ້ສຶກແບບອຸ່ນໃຈນະ. ອັນນີ້ເນາະ ເພິ່ນກໍຊິບອກກ່ຽວກັບປີຊົງ. ປີຊົງກໍມີປີມ້າ ປີໜູ ປີໜູກໍຊົງ ໃຜກໍປີໜູ ປີລະກາ ປີກະຕ່າຍ. ອັນນີ້ກໍຄືຊິແມ່ນໃຜທີ່ວ່າແມ່ນປີຊົງກໍມາສວດມົນຖວາຍປະມານນີ້. ອັນນີ້ເນາະ ເຮົາກໍແກະມາຈູດນ້ຳມັນ ນ້ຳມັນໂຕນີ້ເນາະ ກໍເປັນນ້ຳມັນພືດເຮັດໃຫ້ ເຂົາເອີ້ນວ່າເຕີມນ້ຳມັນຕະກຽງໃຫ້ຊີວິດເຮົາ ການຄ້າຂາຍ ການເຮັດທຸລະກິດຫຍັງທຸກຢ່າງລາບລື່ນ ແລ້ວກະເພື່ອໃຫ້ເພິ່ນຈຸດແສງສະຫວ່າງໃຫ້ກັບໂຕເຮົາເນາະ. ມີບ່ອນໃດເຮົາກໍເຕີມໄປເລີຍຈ້າ ຊິເຕັມໆແດ່. ເຕີມ ໃຫ້ຊີວິດຂ້ານ້ອຍລາບລື່ນເດີ ສົມປາດຖະໜາທຸກສິ່ງທຸກຢ່າງ ຄອບຄົວເງິນຄຳອີ່ຫຍັງກໍວ່າໄປ. ບັດນີ້ເຮົາຊິໄປຫາເທບພະເຈົ້າເນາະ ເຂົາເຈົ້າເອີ້ນວ່າເທບພະເຈົ້າໄຖຊົວເອຍ ເປັນເທບພະເຈົ້າທີ່ຄຸ້ມຄອງດວງຊະຕາເນາະ. ກໍຄືຢູ່ນີ້ເນາະ ຖ້າສົມມຸດວ່າໃຜທີ່ວ່າເຈີປີຊົງນະ ກໍຊິມາແກ້ຢູ່ບ່ອນນີ້ ເທບພະເຈົ້າໄຖຊົວເອຍ. ປີນີ້ບໍ່ຖືກປີຊົງເນາະ ເພາະຈັນຈິເກີດປີແບ້ ປີຊົງແມ່ນປີມ້າ ປີໜູ ຄືເຮົາເຫັນຢູ່ຫັ້ນ. ເທບພະເຈົ້ານີ້ເນາະ ອົງນີ້ເລີຍ. ຫຼັງຈາກນັ້ນເຮົາແລ້ວ ເຮົາກໍຊິມາສ່ຽງສີ ທຸກຄົນເປັນຄືຈັນຈິບໍ່ ມັກສ່ຽງສີ? ໃບຫຍັງ 90. ອໍ ບໍ່ເຂົ້າໃຈ ເປັນພາສາຈີນຈ້າ ລືມອ່ານ. ເຂົາຈະຂຽນວ່າໃບສ່ຽງສີພາສາຈີນຈ້າ. ຈັນຈິກໍໝັ່ນໜ້ານະຈ້າ. ດຽວໄປພາສາລາວ. ບອກແລ້ວຈ້າ ໃບທີໜຶ່ງ ໃບທີໜຶ່ງຢູ່ນີ້ຈ້າ. ໂຊກດີ ສີສະຫວັດ ສາລະພັດທຸກ ສົມອາລົມຫວັງ ອາຍຸຍືນ ລາບຍົດກອງມາໄຫຼມາພ້ອມ ບຸດຫຼານເຕັມບ້ານທ່ານເອີຍ ວ່າຊັ້ນ. ອໍ ເລີດ ໃບທີໜຶ່ງເກັບໄວ້ຈ້າ ຂອບຄຸນນະຄະ. ຄັນສົມມຸດວ່າເຂົາເຈົ້າບອກວ່າຄັນຖືກໃບສ່ຽງສີບໍ່ດີກໍໃຫ້ຈູດ ແຕ່ວ່າມື້ນີ້ເຮົາເສັດສິ້ນພາລະກິດໃນການທີ່ວ່າເຮົາໄຫວ້ຄົບທຸກຢ່າງແລ້ວຢູ່ວັດຈີນເນາະ ເຮົາກໍຊິມາຈູດໃບທີ່ວ່າເຮົາຖວາຍໂລງສົບ ເພື່ອບຸນທີ່ວ່າເຮົາເຮັດໃນຄັ້ງນີ້ຫັ້ນນະ ໃຫ້ສົ່ງຜົນໄປເຖິງຜູ້ທີ່ວ່າເຮົາຂໍພອນໃຫ້ໄປຫານະ ບັນພະບຸລຸດຂອງເຮົາຕ່າງໆ ແລ້ວກະພວກເຈົ້າກຳນາຍເວນຫຍັງຕ່າງໆຫັ້ນນະ ໄປຮອດໄປເຖິງເຂົາເຈົ້າເນາະ. ຈູດໃຫ້ໄໝ້ມອດເລີຍເດ້ ເຖິງເພິ່ນ. ວ້າວ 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 ນີ້ຕ້ອງນຳມາເບິ່ງອີກເດ້ ນຳມາເບິ່ງກ່ອນວ່າໄໝ້ໝົດບໍ່. ໄໝ້ໝົດແລ້ວຈ້າ. ຕ້ອງໃຫ້ມັນໄໝ້ໝົດ ເພາະວ່າບຸນທີ່ວ່າເຮົາເຮັດນະ ຈັ່ງໄປສົ່ງໄປຮອດໄປເຖິງເຂົາເຈົ້າ. ບັດນີ້ເນາະ ເຮົາກໍຊິມາຮອດຕອນທີ່ວ່າເຮົາຕີ ມັນຈະມີຕີຄ້ອງ ຕີກອງ ແລ້ວກໍຕີລະຄັງ. ໂຕທີໜຶ່ງ ເຮົາຊິມາຕີຄ້ອງກ່ອນເນາະ ຕີທັງໝົດແມ່ນສາມບາດ. ສຳລັບຄ້ອງຄັ້ງທີໜຶ່ງກໍແມ່ນຕີໃຫ້ຜູ້ທີ່ວ່າເຮົາເຮັດບຸນຫາ ເຈົ້າກຳນາຍເວນຫາ ເພິ່ນອາດຈະບໍ່ໄດ້ຍິນ ເຮົາກໍຕີຜ່ານສຽງຄ້ອງ. ບາດທີສອງຫັ້ນແມ່ນຊື່ສຽງໂດ່ງດັງກ້ອງກັງວານ ຄືສຽງຄ້ອງ. ສ່ວນບາດທີສາມຫັ້ນນະ ແມ່ນສິ່ງທີ່ເຮົາປາດຖະໜາວ່າເຮົາຢາກໄດ້ອີ່ຫຍັງຕ່າງໆເນາະ ສິ່ງທີ່ເຮົາປາດຖະໜາກະລົດ ບ້ານ ເງິນທອງ ລາບຍົດ ອີ່ຫຍັງຕ່າງໆ ກໍປາດຖະໜາເອົາເລີຍຈ້າ. ບັດນີ້ສ່ວນເຮົາມາຕີກອງເນາະ ຕີກອງ. ຕີລົວໆ ສອງ ຄັ້ງທີສອງ ແລ້ວກໍຄັ້ງທີສາມແມ່ນອັດຖົງເງິນໄວ້ເລີຍ ບາດສຸດທ້າຍນະ. ອັນນີ້ແມ່ນຕີລະຄັ້ງເນາະ ອັນນີ້ລະຄັ້ງເດີ. ຄວາມໝາຍຂອງການຕີລະຄັ້ງກໍຄື ເຮົາຕີກ້ອງຮ້ອງປ່າວໃຫ້ເທວະດາຮັບຮູ້ວ່າເຮົາຫັ້ນນະ ໄດ້ມາເຮັດບຸນໃນຄັ້ງນີ້ເດີ. ແຕ່ວ່າເຮົາກະເວົ້າໃນໃຈເນາະ ຕອນນີ້ຈັນຈິບອກຊື່ໆ ອັນນີ້ເປັນເຄັດລັບນະຈ໊ະ. ສ່ວນທຸກສິ່ງທຸກຢ່າງມື້ນີ້ເນາະ ສຳລັບການເຮັດບຸນຄັ້ງນີ້ ການແນະນຳກະແມ່ນມາຈາກອາຈານເນາະ ທີ່ຈັນຈິນັບຖືອາຈານນັ້ນກໍຄືອາຈານໂຈອີ້ນັ້ນເອງ. ນັ້ນແຫຼະ ຂອບໃຈຫຼາຍໆເດີ. ແລ້ວກະມື້ນີ້ການເຮັດບຸນໃນຄັ້ງນີ້ກະຈົບພຽງເທົ່ານີ້. ໂອເຄເນາະ ຕອນນີ້ຈັນຈິກໍໄດ້ເຮັດພາລະກິດການໄຫວ້ຂໍພອນທີ່ວັດຈີນສຳເລັດແລ້ວ. ນີ້ເຫັນບໍ່ນີ້ ຊອງແດງຢູ່ມືນີ້ແມ່ນຫຍັງນາ? ຈັນຈິມື້ນີ້ກໍຊິມາແຈກເນາະ ຄັນຜູ້ໃດກົດໄລ້ກົດແຊຄລິບນີ້ອອກໄປຫັ້ນນະ ແລ້ວຈັນຈິຊິແຈກ ຊິແຣນດອມຄືເກົ່າ ວ່າແມ່ນໃຜນະ ຊິໄດ້ອັງເປົາໄປຮັບໂຊກປີໃໝ່ກັນເລີຍ. ໜຶ່ງ ສອງ ສາມ ສີ່ ຫ້າ ທັງໝົດມີຫ້າຊອງເນາະ ຈະແຈກໃຫ້ລູກເພຈທຸກຄົນເລີຍ. ມື້ນີ້ກໍຂໍລາໂຕໄປກ່ອນ ບາຍບາຍ ເຈີກັນໃໝ່ຄລິບໜ້ານະຈ໊ະ. ຖ້າໃຜມັກຢ່າລືມກົດໄລ້ ກົດແຊ ກົດ Subscribe ຢູ່ YouTube ແດ່ເດີ ຈັນຈິເມໂມ ບາຍ.